ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອູ້ລອງຊານເດີ. ນ້ອງອູ້ກຳລັງຊິຂາຍເຄື່ອງອີກເນາະທຸກຄົນເນາະ, ຢູ່ໃນຮ້ານນັ້ນແຫຼະ ແຕ່ວ່າຊິຂາຍແບບປະເພດພວກແບບເສັ້ນເຂົ້າປຽກ ເສັ້ນເຝີ ມີຜັກ ມີໝາກນາວ ມີໝາກເລັ່ນ ມີເຄື່ອງສົດຫັ້ນນະທຸກຄົນ, ແລ້ວກໍມີຕີນໄກ່ ມີໝຶກ ມີອັນເດີເນາະ ມີປາໝຶກ ມີປາໝຶກກອບ ມີອີ່ຫຍັງຫັ້ນແຫຼະ ມີກຸ້ງ ມີອັນໃດກໍວ່າກັນໄປເນາະທຸກຄົນເນາະ. ມັນບໍ່ມີຊັ້ນວາງທີ່ແບບວ່າມັນເໝາະສົມຫັ້ນນະທຸກຄົນ ໃນການຂາຍຫັ້ນນະ, ກໍເລີຍວ່າຊິໃຫ້ນ້າເຂີຍເຮັດໃຫ້ ແລ້ວກໍເລີຍຊິໄປເບິ່ງ ຊື້ເຫຼັກມາໃຫ້ລາວລະມື້ນັ້ນ ຊື້ເຫຼັກມາໃຫ້ລາວເຮັດລະ ກໍເລີຍວ່າຊິອັນໄປເບິ່ງນຳລາວວ່າ ລາວວ່າລາວເລີ່ມຊິເຮັດລະວ່າຊັ້ນ. ເອົ້າ ໝາເດີຮອດພີ້. ໂອ້ ເສຍທຸກຄົນ ເດັກນ້ອຍຊົນນະບົດນະ ເລາະຫຼິ້ນໄປນຳແບບນີ້ແຫຼະ ນຳປ່ານຳພູແບບນີ້ແຫຼະ. ອັນນີ້ກໍເປັນບັນຍາກາດບ້ານອູ້ຊ່ວງຍາມແລງໆເນາະທຸກຄົນເນາະ. ນີ້ ເອື້ອຍບໍ່ຢູ່ ອູ້ກໍຫຍຸ້ງຫຼາຍຢູ່ເດ້. ວັນພຸດວັນພະຫັດນີ້ ອູ້ແຮ່ງຊິຫຍຸ້ງນີ້ ຊິໄປຕິດຕັ້ງເຄື່ອງເຮັດຂົນສົ່ງ ອູ້ຕ້ອງໄປຊອກຄົນອີກ ຫຍຸ້ງຫຼາຍທຸກຄົນ. ແຕ່ກໍເພື່ອອະນາຄົດທີ່ດີເນາະທຸກຄົນເນາະ. ຄັນຖ້າເຮົາບໍ່ລົງມືເຮັດມື້ນີ້ ມັນກະຄືເກົ່າຫັ້ນນະ. ອັນນີ້ກໍເປັນທາງເຂົ້າບ້ານໃໝ່ນະທຸກຄົນເນາະ, ທາງເຂົ້າບ້ານໃໝ່. ແສງຕາເວັນ ຕາເວັນໃກ້ຊິຕົກດິນລັບຂອບຟ້າແລ້ວທຸກຄົນ. ບ້ານ 40 ປາຍປີແລ້ວ ຫາກໍມີທາງຍ່າງທຸກຄົນເອີຍ. ບັນຍາກາດບ້ານອູ້ຊ່ວງນີ້ ເຂົາກໍທຳຄວາມສະອາດບ້ານເຮືອນເນາະ ແບບຢູ່ນອກເຮືອນນອກຊານຫັ້ນເດີ ແບບຈູດຂີ້ເຫຍື້ອຫັ້ນນະ. ຍ່າງອອກກຳລັງກາຍ. ຜູ້ເຖົ້າຊິມັກຍ່າງອອກກຳລັງກາຍຕອນແລງນີ້. ອ້າວ ອ້າວ ໄທເກີໄປເສີ ອ້າວ ໂອ້ ປໍ ມາໃກ້ໆນີ້ແມ ອັນເດີນໜ້າເຂົ້າໄປດຽວນີ້. ເອີ ເປັນໄຂ້ ເປັນໄຂ້ຍັງບໍ່ດີປານນີ້. ບໍ່ໄດ້ໄປໂຮງຮຽນນະມື້ນີ້? ມື້ນີ້ບໍ່ໄດ້ໄປໂຮງຮຽນນະ? ວັນຊາດ ວັນຊາດວັນຫຍັງ? ຖືກວັນຫຍັງ? ວັນຈົບທຸງຊາດ. ໂອ້ຍ ວັນຊາດວັນທີ 2 ທັນວາ. ໂອ້ ໜ້າໝອງເອົາແທ້ວະ. ແທ້ ແທ້ ບາຍບາຍ ໄທເກີເອີຍ ໄທເກີເບີດີ້. ເອົ້າ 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 ຄ່ອຍໆເດ້ ຄ່ອຍໆເດ້. ໂອ້ ເອົາ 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 ແຮງແລ່ນ. ໂອ້ ໂອ້ ບໍ່ທັນແລ້ວ ບໍ່ທັນແລ້ວ ບໍ່ທັນແລ້ວ. ເບິ່ງຝີມືໜຸ່ມໄທດູ ເບິ່ງຝີມືພໍ່ໄທເກີເຮັດອັນເຫຼັກດູ. ນ້າເຂີຍຊິຈອດເຫຼັກໃຫ້ທຸກຄົນ. ນີ້ ນ້າເຂີຍເຮັດອັນນີ້ໃຫ້ ເຮັດຊັ້ນວາງເຄື່ອງໃຫ້ ຊື້ເຫຼັກມາໃຫ້ນ້າເຂີຍເຮັດໃຫ້. ແມ່ນຢູ່ບໍ່ນີ້ນ້າເຂີຍ? ນ້າເຂີຍເຂົ້າໃຈຢູ່ຕິ ເຮົາເບິ່ງຫັ້ນ. ຈະເອົາອັນ ເອົານັ້ນມາແທກລະ ອັນນີ້ເຮັດອັນດຽວມັນກ່ອນນີ້. ເຮັດໂຄງມັນເດ. ໂຄງຕັ້ງມັນ. ໂຄງຕັ້ງມັນນ້ອຍສ່ຳນີ້ຫວາ? ມັນກໍສາມອັນເດ ເນາະ. ເອີ ສາມອັນ ມັນອັນກະວັດແທກມາ ມັນສາມອັນໄດ້ແບບນີ້. ສາມອັນແບບໃດນະເຂີຍ? ຮະ? ສາມອັນລວງໃດ ລວງຍາວ ລວງສັ້ນນີ້? ສາມອັນລຽງເດ້ໂຕນີ້ ລວງອັນສັ້ນໂຕນີ້ ລວງສັ້ນ ເພາະລວງຍາວເຮັດເປັນທາງໜ້າມັນແມ່ນບໍ່? ທາງໜ້າເຮັດລວງຍາວ. ເຮົາວ່າຊິເອົາລວງອັນນັ້ນເດ້ຫັ້ນນະ. ເຮົາຄິດວ່າສາມອັນນັ້ນແມ່ນລວງຍາວມານີ້ເດ້. ເອີ ສາມອັນລວງຍາວລວງນີ້ຫຍັງວະ ອັນນີ້ລວງຕັ້ງມັນນະ. ເດ້ ຕັ້ງມັນນີ້ເດ້ ລວງຍາວລວງນີ້ ລວງນີ້ລວງຕັ້ງ. ອັນນີ້ເຮົາເຮັດເປັນຖາດເປັນຖາດຂຶ້ນມານີ້ນະ. ນ້າເຂີຍກັບເຮົາເຂົ້າໃຈຄົນລະອັນລະຕິນີ້. ບໍ່ເຂົ້າໃຈແບບວ່າຖືກແລ້ວ ອັນເລື່ອງອັນເຮັດສັ້ນໆຫັ້ນນະ ແຕ່ຄວາມໝາຍເຮົາມັນກໍຄື ອັນລວງຍາວຫັ້ນລະແມ່ນ ອັນສົມມຸດວ່າອັນນີ້ແມ່ນອັນຕັ້ງອັນພະທາດຫັ້ນເນາະ. ບໍ່ເຮີມັນຍາວໄປລວງນີ້ໄດ້ ເຮີມັນເປັນລວງນີ້ນະ. ໃຫ້ມັນຍາວໄປລວງນີ້. ເອີ ໜຶ່ງ ສອງ ສາມ ຫັ້ນນະ. ນ້າເຂີຍເອົາຍາວລວງນີ້ກໍ ຫວາ? ເອີ ເອົາລວງດຽວກໍໄດ້ຊັ້ນນະ. ເອີ ໃຫ້ໂລດ ລວງນີ້ກໍໄດ້ຄືກັນ. ລວງນີ້ລະບໍ່ ມັນຈັ່ງກວ້າງ. ເອີ ໄດ້ຄືກັນ. ເອີ ແທ້ຈິງກໍໄດ້ຄືກັນ. ກະລວງແນວນີ້ ລວງຍາວລະມັນແນວນີ້ ມັນຈັ່ງກວ້າງ. ເຊື່ອມ. ສະປີດເຮັດເດີ. ຮະ? ເອົາສູງຕິ ພໍດີແລ້ວບໍ່? ຖາດໜຶ່ງມັນຢູ່ນີ້ ຖາດໜຶ່ງຢູ່ນີ້. ຕົວນີ້ແຫຼະ ໄອ້ຖາດບ່ອນຫ້ອຍເຄື່ອງນັ້ນ. ເອີ ພໍດີລະ. ເກັບເຄື່ອງປະມານນີ້ ອັນນີ້ອັນໜຶ່ງ. ເອີ ອັນນີ້ອັນທີສອງ ປະມານສ່ຳນີ້ ບໍ່ໃຫ້ສູງລື່ນກັນຫຼາຍປານໃດນະ. ເອີ ສູງລື່ນກັນໜ້ອຍດຽວນະ. ເອີ ເອີ ຖານມັນ ມີຖານມັນ ມີຖານມັນ. ເຫຼັກໂອເຄຕິເນາະ ໜາໄດ້ຢູ່ຕິເນາະ. ໂອ້ ເຫຼັກໜາຢູ່ ໄດ້ຢູ່ສ່ຳນີ້. ເຮົາຊື້ເຫຼັກໜາເລີຍເດ້ນີ້. ເສັ້ນໜຶ່ງເທົ່າໃດ? ເຫຼັກສອງຊອງ. 130,000. ນີ້ 130,000 ວ່າ 120,000. ເອີ ຊື້ເມື່ອ 700,000 ປາຍພຸ້ນນະຫັ້ນນະ. ອັນນີ້ສອງຊອງ ແພງເດ້. ໜາຢູ່ຕົວນີ້ ໜາກວ່າຕົວນີ້ ຕົວນີ້ມັນໜຶ່ງເຄິ່ງ ຕົວນີ້ສອງຊອງ ສອງຊອງເຕັມ. ຈະເຮັດເດີສະປີຫັ້ນ. ອັນນີ້ມັນຫຍ້າເດີຫວາ? ຈັກເຮັດຈັ່ງໃດກໍບໍ່ຕາຍ ເປັດກໍບໍ່ກິນ ໄກ່ກໍບໍ່ກິນ. ມັນເປັນຜັກກິນໄດ້ຊັ້ນບໍ່ນີ້ເນາະ? ເຂົາລົງເຟສວ່າເປັນຢາຢູ່ ວ່າຊະ. ຈະເປັນຜັກອັນເດີທຸກຄົນ. ແຂງບໍ່ແຂງ ຂາຍບໍ່ຂາຍ. ແມ່ນຫວາ? ສະປີ ມັນອີໝູນີ້ເອົາໄປປູກແລ້ວເດີສະປີ. ເອົາໝາກມັນໄປຝັງໃສ່ຂີ້ດິນ ແລ້ວມັນກໍຂຶ້ນຕະຫຼອດປີຕະຫຼອດໄປ. ຕະຫຼອດປີຕະຫຼອດ ເປັນໝາກອີກກໍຂຶ້ນອີກເນາະ. ຄັນຍາມຝົນແລ້ວມັນກໍຖືກຝົນຖືກແລ້ວກໍປົ່ງຂຶ້ນມາເລີຍ. ຈະໄປປູກຫວາ? ໜ້າຝົນພຸ້ນຕິ ຂ້ອຍເອົາໄປປູກ ຫຼືປູກແຕ່ຍາມນີ້ໄປ. ຫົດນ້ຳໄດ້ກໍປູກໂລດແຫຼະ. ຝັງປະໄວ້ດິນເລີຍ. ສ່ວນຫຼາຍຢູ່ແຄມຮົ້ວແຄມສວນເນາະ ຖືກນ້ຳຖືກໃນ ເວລາຫົດຜັກຫົດຫຍ້າເນາະ. ມັນກໍເປັນເຄືອໄປຕາມຮົ້ວ. ກໍໝາກ ຄັນໄປຂຸດຫຼາຍປີແລ້ວໄປຂຸດເອົາຫົວມັນ ຫົວມັນໃຫຍ່. ກິນໄດ້ຫວາ? ກິນໄດ້ຄືກັນ. ຢູ່ໃນບ້ານກໍງຽບເນາະ ສ່ຳນີ້ງຽບເນາະ. ບໍ່ແຊບຫວາ? ຈະແມ່ນອໍໂຕ້ກໍສ່ຳນີ້ເນາະ ຈັກປານຫຼືຮູ້. ມັນກໍຢາກມາເດີບ້ານ ຢາກມາຫາເບົາດີເບົາເກີເດີ. ເບົາດີເບົາເກີບໍ່ຫຼິ້ນເອົາຕິປານນະ. ໄອ້ດີກໍສຸ ໄອ້ເກີກໍໄອ້ດີ. ເຫືອກຄືເຍີະແທ້ເກີ. ເຫືອກຄືເຍີະແທ້. ຍິ້ມໄປເຫັນແຕ່ເຫືອກ. ພໍດີຕອນຍັງນ້ອຍກໍເປັນອັນນັ້ນກໍ ຍິ້ມແລ້ວແຂ້ວສັ້ນໆ ເຫັນແຕ່ເຫືອກ ມັນໄດ້ແນວພຸ້ນເດີ ແຂ້ວລ່ອນແຂ້ວເນີຍເຍີະມາ. ຟັນແດງເລີຍ. ເພິ່ນໄດ້ຟັນແດງ ແຂ້ວແດງ. ເຮັດເບິ່ງ ແຂ້ວເກີກະແດງ ຟັນແມ່ນແຂ້ວ. ຟັນແມ່ນແຂ້ວ. ໄທເກີ ມື້ນີ້ອໍໂຕ້ກໍໄປຕັດຜົມຊົງຕີເມຍອີກແລ້ວກໍ. ຊົງຜົມອໍໂຕ້ຫັ້ນນິດໜຶ່ງນະ. ເອີ ອັນເບິ່ງປາຍອັນຜົມອໍໂຕ້ຫັ້ນຄືອັນຂົນໂຕເປັດນີ້ແຫຼະ. ຊົງຜົມເຮົາ. ເອີ ຄືຊົງໂຕໄກ່ຕີມວຍ. ໄກ່ຕີມວຍ ປໍ. ຂາຍເດີ. ຕອນນັ້ນກໍຍັງມີໄກ່ຕີ. ຢ່າພູດເດ້ລູກ ມັນຂາຍເດ້. ອ້ອມໄປທາງພຸ້ນ. ພຸ້ນນະ. ອັນນີ້ໄກ່ເດ້ ໄກ່ຕີ. ໄກ່ຕີນະ ໄກ່ລາດນີ້ລະ. ບໍ່ທັນຂາຍ ບໍ່ກິນຈຽງຊ້ຳເນາະ. ບໍ່ ໄປຫາກິນ. ຢູ່ວ່າທາດຊຳເໜືອ. ໂອ້ຍ ຈິມົວ ຈິມົວ ບໍ່ຮູ້ ເມື່ອຍນຳແນວກິນ. ຊື້ເຫັດເຄິ່ງໂລຫັ້ນ ເຫັດບົດຫັ້ນ ນຳນາງຂຽນເຄິ່ງໂລ. ດຽວເຂົາໄດ້ມາມື້ໜ້າຊິຊື້ຈັກ 2 ໂລໜຶ່ງໄປຝາກແມ່ສຸກ. ມື້ນັ້ນໜຶ່ງຊື້ ມື້ນັ້ນກໍບໍ່ທັນ ເຂົາໄດ້ແຕ່ໂລດຽວ ໄປຝາກ. ກິນແທ້ກິນວ່າໂຕຍວ່າ ວ່າຊັ້ນຕາຍ ກິນກໍຊິຊື້. ລົງອັນເດ ຢູ່ບ້ານນີ້ຂາຍບຶດດຽວໝົດແລ້ວເນາະ ຄັນປະເພດນີ້ເນາະ. ອັນນີ້ຢາສະຄູນ ຕົ້ມກິນ ກິນໄດ້ໝົດແມ່ນບໍ່ນີ້? ອ້າວ ປູກເອົາເອງຫວາ ຫຼືມັນມີ? ປູກເອົາເອງກໍ ວ່າ ລູກເອົາໄປປູກ. ສະປີກໍກິນຫວາ? ກິນ. ດີອັນນີ້ນະ ຄວາມດັນ ໄຂມັນ ເບົາຫວານ. ດີແທ້ຫວາ? ດີແທ້. ຕົ້ນອັນເດີເກາະ? ຕົ້ນກະຕິບ. ຕົ້ນກະຕິບເຂົ້າ. ປ້າ ເຮົາຊິໄປຂາຍຫວາເນາະ? ອ້າວ ເພິ່ນຂາຍກະປໍໜຶ່ງ 50 ພັນ. ແທ້? ໄປກວດຍັງບໍ່ພໍລະເດ. ແທ້? ເອີ ສະປີມາລະ ຄວາມດັນ ໄຂມັນເສັ້ນເລືອດເດີ ໄຂມັນອຸດຕັນໃນເສັ້ນເລືອດ 400 ໄປກວດຢູ່ໄອເຕັກຫັ້ນນະ ຢູ່ວຽງຈັນ ຄົບວົງຈອນ. ມາລະກະແມ່ປ້າຄູນຊວນກິນອັນນີ້ພໍດີ ຄົບ 1 ເດືອນເລີຍ. ຕົ້ມກິນຕ່າງນ້ຳເລີຍ ຄົບ 1 ເດືອນ. ໄປກວດວ່າບໍ່ມີໄຂມັນລະ. ມັນກະບໍ່ທັນໄດ້ກິນອີກ ດົນເຕີບລະ ຊິເອົາໄປຕົ້ມກິນອີກ. ອ້າວ ແມ່ນຫວາ? ປູກຫຼາຍໆ ຂາຍອອນລາຍເດ້. ບອກເຂົາຂາຍອອນລາຍ ກັບມັດເຂົາກໍຊິປະມານຊ່ຳນີ້ແຫຼະ ມັດໜຶ່ງ 50 ພັນນະ. ແລະເຂົາລົງ ທີ່ເຂົາລົງເຟສນັ້ນ ເຂົາວ່າສາມມັດນະ ດີເລີຍ ດີຫາຍຂາດເລີຍ ເຂົາວ່າເນາະ. ແຕ່ວ່າເຮົາກິນກະມົງ 50-60 ມັດລະເດືອນໜຶ່ງ ມັດໜຶ່ງຕົ້ມສອງນ້ຳສາມນ້ຳ. ແມ່ນຫວາ? ຕົ້ມໃຫ້ມັນຈືດ ແລ້ວຕົ້ມສອງນ້ຳ ບໍ່ໃສ່ນ້ຳຫຼາຍ ສະຄູນ ໃສ່ປະມານລິດໜຶ່ງ. ຊື້ເຕົ້າກາມາອີກ. ໄດ້ເນາະ ປູກຂາຍແມ່ສະປີ. ມື້ນັ້ນສະປີໄປກວດລະ ສະປີຈະປູກໃຫ້ຫຼາຍແມ ລະເຮົາຊິຂາຍເອງ ລະອັນເຮົາປັນກັນ. ຕາຍ ສະປີຢູ່ນາຫັ້ນປູກ ແຕ່ວ່າ ຈະປູກລະອັນເຈົ້າມາຕັດເອົານີ້ລະ ເຮົາຊິຂາຍ ດຽວເຮົາກໍຂາຍອອນລາຍ ຂາຍອັນເດີ. ເອີ ເຮົາຂາຍ ດີແທ້ກໍຢາຍນີ້ນະ. ສະປີນີ້ເປັນອັນໃດກໍ ໄຂມັນເນາະ 400 ຊິຫວາ? 400 ແລ້ວວັນນີ້ລະໄປກວດລະອັນ ມາກິນອັນນີ້ເດືອນໜຶ່ງລະດີເລີຍຊິຫວາ? ດີເລີຍ. ແລ້ວກັບໄປກວດຄືນລະບໍ່ມີ. ກິນຈັກເດືອນ? ກິນເດືອນໜຶ່ງ ແລ້ວກັບໄປກວດ ເຂົາວ່າບໍ່ມີຢູ່ເລີຍຫວາ? ບໍ່ມີ ໄຂມັນ. ຕອນອາການເປັນໄຂມັນນັ້ນເປັນແນວໃດ? ສະປີເປັນໄຂມັນຫວາ? ຊິເຮັດແນວນີ້ຕະຫຼອດແຫຼະ ມັນຊິເຈັບອັນນີ້ ໄຂມັນຫັ້ນນະ. ເຈັບ ແລ້ວມັນຂຶ້ນສູງກໍຂຶ້ນ ເຮົາຂຶ້ນຂັ້ນໄດຊັ້ນສອງຫັ້ນນະ ກໍຢາກວິນ ນັ່ງລົງແລ້ວລຸກຂຶ້ນຢາກວິນ. ແລ້ວບັດນີ້ຕອນທີ່ສະປີເປັນແຮງໆ ແບບມັນເປັນໄຂມັນອຸດຕັນໃນເສັ້ນເລືອດຫັ້ນນະ ນອນລະ ນອນເບື້ອງນີ້ລະຫົວຊິແຂງເບື້ອງນີ້. ເຮົາຕີນີ້ເຮົາຊິເຈັບໄດ໋ ບໍ່ຄືເຮົາເຈັບຫົວໄມເກຣນ ແລ້ວເຮົາເຮັດແນວນີ້ແລ້ວເຮົາມີແຮງເນາະ. ອັນນີ້ເຮົາຕີແລ້ວ ຄືຊິແມ່ນອັນໂຕທີ່ມັນອຸດຕັນ ມັນຊິແຕກຫັ້ນນະ. ເຈັບ ກໍເລີຍໄປໂຮງໝໍວຽງ ປາດໂທ້ ເຂົາວ່າ ເຈົ້າບໍ່ຊັອກເສີຍເນາະ ວ່າຊັ້ນນະ. ປົກກະຕິເຂົາຊັອກແລ້ວ 400 ປາຍ ແບບຊັອກ ຫຼືວ່າເປັນອຳມະພາດມາພຶກຫັ້ນນະ. ແລ້ວມາກິນກະຢາ ຢາໂຮງໝໍກໍກິນຄືກັນ. ແຕ່ວ່າກໍກິນໄອ້ນີ້ຂະໜາດເລີຍ ແລ້ວກະ ຜູ້ໃດແນະນຳວ່າກິນອັນນີ້? ຢູ່ໃນໂທລະສັບຫັ້ນເດ. ເອີ ແລ້ວສັ່ງມາປູກຫວາ? ອັນຕົ້ນກຳເນີດນີ້ ນີ້ຕົ້ນມັນ ຕົ້ນກຳເນີດຂອງມັນແມ່ນອັນແມ່ວຽງຫັ້ນນະ. ເອີ ແມ່ດຳບຶງຫັ້ນນະ. ເອີ ເພິ່ນກະຊາລືຢູ່ບ້ານເພິ່ນ ແລ້ວເພິ່ນລະເອົາແກ່ນມາປູກ. ເອີ ແລ້ວເຮົາກໍເລີຍເອົາແກ່ນຕໍ່ໆກັນມາ ມີແຕ່ໂພນມ່ວງໄດ໋ ບ້ານອື່ນບໍ່ໄດ້ມີໄດ໋ອັນນີ້ນະ. ໂອ້ ຕົ້ນມັນເປັນແນວນີ້ເນາະ. ຢູ່ປະເທດໄທເອີ້ນຕົ້ນອີ່ຫຍັງທຸກຄົນ? ນີ້ກໍວ່າ ແລ້ວກະສະປີແນະນຳເຮີຫຼວງຕາຢູ່ປະເທດໄທ. ຖ່າຍຮູບວິດີໂອແບບນີ້ແຫຼະ ບັງເອີນຢູ່ຂ້າງວັດນັ້ນມີ. ເພິ່ນກໍເລີຍເອົາອັນນີ້ຕົ້ມກິນປະຈຳເລີຍ ເພິ່ນກໍໄດ້ ດີເລີຍ ເພິ່ນກໍໄດ້. ເນາະ ຕົ້ນກະຕິບເຂົ້າຊິຫວາ ເອີ ຕົ້ນກະຕິບຊິຫວາ. ນີ້ຊິເດີ ສະຄູນເອົາໄວ້ຊິເດີ ໝາກມັນຈະຄືຮູບຊົງຄືກະຕິບເຂົ້ານີ້ດອກ. ກໍເລີຍເອີ້ນຕົ້ນກະຕິບເຂົ້າ. ໂອ້ ແບບນີ້ ອັນແກ່ມັນນີ້. ໂອ້ ແໝ ມັນຊິມີຮູບຊົງງາມໆ ແບບເປັນ ຄືກະຕິບເຂົ້າມ່ອງຫຼືວະ ຈັກ ຄືເຊົາອັນເດີນີ້ເນາະ. ກະຕິບເຂົ້ານ້ອຍວ່າຊັ້ນເດ້. ນີ້ ແກ່ນມັນຫຼາຍໄດ໋ໝາກໜຶ່ງ ສະປີກໍເອົາແກ່ນມັນເຕັມຖົງຢາງຢູ່ຫັ້ນ. ໂອ້ ອັນນີ້ຕິ ປູກໄວ້. ບໍ່ຮູ້ກໍ ເຮົາກໍວ່າຢູ່ເປັນສະຄູນປູກອັນນີ້ຢູ່ແຈຫົວນີ້. ບັດນີ້ຂຶ້ນມາ ບັດນີ້ສະຄູນຊິໄດ້ປູກເບິ່ງອີກບັດນີ້. ຄັນຫົດນ້ຳມັນກໍໄດ້ຕະຫຼອດ ຄັນບໍ່ຫົດນ້ຳກໍຍາມຝົນມັນອອກເອງ. ແມ່ນຫວາ? ແບບເຮົາ ຄັນສົມມຸດວ່າເຮົາເຮັດການຄ້າ ເຮົາກໍຫົດນ້ຳແລ້ວກໍປູກ ມັນກໍງາມຂຶ້ນ. ຄັນນັ້ນກໍທຳມະຊາດ ກໍຖ້າມັນອອກເອງບັດນີ້ແຫຼະ ມັນອອກທຸກປີຢູ່ນີ້. ຕົ້ນໜຶ່ງມັນກໍໄດ້ບັກໃຫຍ່ເດ້ ມັນແຜ່ອອກ ແຜ່ອອກ ງາເຕັມ ເອົາໝົດເລີຍ. ຢູ່ນາຍັງ ສະປີຢູ່ປູກຢູ່ຕາກ້າຫັ້ນ ມັນ 10-20 ຕົ້ນນີ້ແຫຼະ. ຕັດລະຕາກໄວ້ນຳຕາກ້າຫັ້ນ ບໍ່ທັນໄປເກັບປານນີ້. ເຮົາຕ້ອງໃຫ້ມັນແຫ້ງກ່ອນແມ່ນບໍ່? ມັນຢາກຂາຍເດ້ ວ່າ ຖ້າມີໝາກກັບມີໃບນີ້ນະ ຄັນເຮົາຕົ້ມກິນ ຖ້າມັນມີໝາກກັບມີໃບຕິດໄປນີ້ ມັນຊິຄັນຄໍແບບ ຢາກໄອຢາກຫຍັງໂລດແຫຼະ. ເຮົາຕ້ອງເອົາໃບເອົາໝາກມັນນີ້ອອກໃຫ້ໝົດ ແລ້ວເຮົາຊິຕົ້ມ ເຮົາກໍລ້າງນ້ຳ ແລ້ວເຮົາກໍຕົ້ມ. ນີ້ທຸກຄົນ ລົດຊາດມັນຊິຫອມຫວານ ຫອມແຊບ ນ້ຳມັນເລີຍ. ເອີ ສະຄູນເກັບໄວ້ກິນເອງຕິນີ້? ໄວ້ກິນເອງ ແລ້ວກໍຄົນຂໍ ແລ້ວກໍໃຫ້ໄປຊັ້ນລະ. ໂອ້ ກິນໝົດປີຈະໄວ້ດຽວກໍບໍ່ພໍກິນນີ້. ຂາຍແທ້ຂາຍວ່ານະ. ແມ່ນບໍ່? ຂາຍໄດ້ ຄັນມີໃບ. ສະແດງວ່າຕົ້ນງາມັນນ້ອຍໆນີ້ກໍເປັນກິນໝົດນີ້ເນາະ. ຂອງດີເມືອງລາວທຸກຄົນ ກິນຮອດຮາກວ່າຊັ້ນ. ອັນນີ້ບໍ່ລົກເອົາຮາກມັນເດ້ນີ້. ຮາກມັນກໍຊິດີເນາະ. ດີ ຮາກແຮງດີ. ຫວາຍ ຄິດອອກຢູ່ວ່າວິຊາການ. ເຮັດແບບ ໃຈເຢັນ ໆ ຕຶກໆຂຶ້ນຊິລະ. ເອີ ຕຶກຂຶ້ນແບບຊັ້ນນ້ອຍໆຫັ້ນນະ ບໍ່ໃຫ້ມັນສູງຫຼາຍຫັ້ນນະ ໃຫ້ຄືເຂົາຂາຍໝາກໄມ້ຂາຍອັນເດີຫັ້ນນະ. ເຮົາຊິເບິ່ງເດີ ເຮົາຊິເບິ່ງ. ເມື່ອກີ້ຍັງງົງໆກັນຢູ່. ເອີ ແມ່ນລະ ແມ່ນລະ ຊິເດີຕັ້ງຂຶ້ນມາດູນະເຄີຍ. ຕັ້ງບໍ່ທັນໄດ້ຈອດ. ຍັງບໍ່ຈອດລະຫວາ? ເອີ ແບບນີ້ແຫຼະ ເອີ ແບບນີ້ແຫຼະ ເອີ ປັບໝາກສິບ. ສາມຊັ້ນນັ້ນ ເປັນເກົ້າຖາດ ເຮັດເກົ້າຖາດ. ເອີ ແມ່ນລະ ແມ່ນລະ. ດວງນີ້ກໍສາມ ດວງນີ້ສາມ ດວງນີ້ສາມ ສາມ ເອີ ສາມ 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 ເກົ້າ. ສາມ ສາມ ເກົ້າ. ເພິ່ນຍຸຍິງນາຍຊ່າງຢູ່. ຢ້ານບໍ່ເຂົ້າ ຢ້ານນະເຄີຍບໍ່ເຂົ້າໃຈ. ເຂົ້າໃຈ. ແມ່ນແລ້ວ. ເອີ ເອີ. ອັນໂຕອັນທາດອັນເຮັດເຄື່ອງນັ້ນກໍເຂົ້າໃຈຕິເນາະ ອັນໂຕອັນເຮັດ. ຈັກເລີຍ ເຮົາກໍບໍ່ເຄີຍເຮັດອັນນີ້ກັບນາເຄີຍຈັກເທື່ອເນາະ. ອັນນາຍຊ່າງແຕ່ວ່າແປງຫຼັງ ແຕ່ວ່າອັນນີ້ກໍແມ່ນເຮັດເອງໝົດ. ເຂົ້າໃຈຢູ່ເນາະ. ອັນນີ້ເຮົາກໍປະກອບໄດ້ສອງໂຕແລ້ວ ເຮົາກໍຕັດເຫຼັກສານເບິດແລ້ວບັດນີ້ ຕັ້ງຂຶ້ນກັບສານໃສ່ແລ້ວບັດນີ້. ອັນພວກເຫຼັກເຂົາເບິ່ງເຂົາກໍເຂົ້າໃຈຢູ່ດອກ ແຕ່ເຮົານີ້ບໍ່ເຂົ້າໃຈ. ເຮັດແໜ້ນໆ. ເອົາ ມຶງມັນອັນດຽວນີ້. ຈັກແລ້ວໝາກຢາງເອົາມາຈາກລັງເຄື່ອງມື ໄປຢູ່ໄດ້ຈັ່ງໃດລັງເຄື່ອງມື. ໂອ້ ຕ້ອງຕາດ ໂອ້ ມານຳເບິດແລ້ວຫວາ? ຮະ? ອອກດອກອະເດ. ເອົານອກໝົດແລ້ວ. ເອົາມາໄວ້ເຮັດປັດ ຢາງບາງຢ່າງ. ໂອ້ ຍັງບໍ່ອອກ ຍັງບໍ່ອອກ ຍັງບໍ່ອອກ. ຍັງບໍ່ທັນອອກ. ສຸມໄຟ ເອົາໝາກມັນມາຈີ່ແມ່ນເນາະ. ໂອ້ ຄັກທີ່ໄດ້ໝາກມັນຈີ່. ໝົດແລ້ວບໍ່ ໝົດອີກໄດ້ກິນ. ໂອ້ ພໍ່ມັນກໍເອົາໄປນາພຸ້ນລະບໍ່ ສອງຫົວພຸ້ນ. ມື້ອື່ນໄດ້ເນາະ. ມື້ອື່ນໄດ້ແລ້ວ ມື້ຮືໄດ້ຈັກໂມງ? ເຮົາມາ ຕອນເຊົ້ານີ້ກໍ ຕອນສວຍນີ້ກໍແລ້ວແລ້ວ. ເອີ ເຮົາອັນນັ້ນພ້ອມນະ. ເອີ ບັດມາເຮົາກໍຊິໄປຊອກກະຕ່າ ແລ້ວໄປຊອກຊື້ເຄື່ອງມາໄວ້ຂາຍບັດນີ້ນະ. ເອີ ຊື້ກະຕ່າມາໂລດບັດນີ້. ໄປຊື້ກະຕ່ານຳພວກໝາກໄມ້ຫັ້ນນະ. ກະຕ່າກໍຕ້ອງເອົາແບບນີ້ໂລດໄດ໋. ເອີ ກະຕ່າກັນນີ້ໄດ໋ ມັນ ເພາະເຮົາເອົາຕົວນີ້ເປັນ ເອີ ເປັນແບບເດ້ ກະຕ່າຕົວນີ້. ໄດ້ຢູ່ ໄດ້ຢູ່. ກະຕ່າກົນຕົວນີ້. ເອີ ຕ້ອງເອົາ ຊິເອົານ້ອຍກວ່ານີ້ກໍໄດ້ ແຕ່ວ່າເລືອກຊິເອົາໃຫຍ່ກວ່ານີ້ລະບໍ່ໄດ້. ເອີ ບໍ່ ກະຕ່າອັນຕົວຢູ່ຕະຫຼາດຫັ້ນ ກະຕ່າໝາກໄມ້ເຂົາຫັ້ນນະ ກໍພໍດີກັນ ເຮົາເບິ່ງຫັ້ນນະ. ເອີ ເອີ ເຫຼືອໜ້ອຍໜຶ່ງກໍບໍ່ເປັນເດີດອກ. ເອີ ເຫຼືອໜ້ອຍໜຶ່ງ. ເຫຼືອບໍ່ວ່າ ຢ້ານມັນຊິບໍ່ເຂົ້າກົ້ນ. ເຂົ້າຢູ່ ກະຕ່າສະຄູນບັກໃຫຍ່ໆ ກະຕ່າອັນນັ້ນ. ກະຕ່າໝາກໄມ້ຂາວໆເນາະ. ເອີ ແມ່ນ ເຮົາກໍວ່າຊັ້ນລະ. ເຮັດໃດ ມື້ອື່ນປະມານຕອນສວຍແລ້ວ ກັບນ້າເຂີຍເວົ້າກັນຢູ່ ມັນແມ່ນບໍ່ນ້າເຂີຍ ເຮົາຊິເອົາແບບນີ້ເດ້. ເອີ ມັນແມ່ນແລ້ວນະ ສະຄູນຫັ້ນເບິ່ງແນວໃດກໍບໍ່ເຂົ້າໃຈ ເບິ່ງແນວໃດກໍບໍ່ເຂົ້າໃຈ. ເອົາແທກ ເຈົ້າເຂີຍ ເຈົ້າແທກແລ້ວຫວາ. ເອີ ແທກຫັ້ນນະ ອັນນີ້ຂ້າງມັນ. ເຮົາກໍຍັງບໍ່ເຂົ້າໃຈ ເຮົາກໍບໍ່ເຂົ້າໃຈນ້າເຂີຍວ່າເຮັດແລ້ວ ເຂົ້າມາເບິ່ງດູແມ່ນບໍ່? ເອີ ແມ່ນແລ້ວ ແນ່ ນ້າເຂີຍວ່ານະ. ເບິ່ງເດີ ມານີ້ແຫຼະ ວາງແຖວນີ້ລະ ຕັ້ງຫຼວງນີ້ກໍໄດ້ ລອງເບິ່ງເນາະ. ຕັ້ງຫຼວງນີ້ລະມາໄດ້. ເອົາເດີ ອີ່ລ້ຽງ ແຈ່ວພັນປາມີ ເອົາອະ ຕົກ 20 ພັນ. ອົດໃຈລໍ ບໍ່ເກີນມື້ອື່ນມື້ຮືລະແມ່ນຊິຊື້ເຄື່ອງຈຸ່ມເຄື່ອງດາດເດີມາ. ຊື້ມາລະມີ. ເອີ ຖ້າລະເຄີຍຊັ້ນວາງເຄື່ອງໄວ້ກ່ອນ. ໄດ້ຂາຍດີຫວານ້ຳອ້ອຍ? ຂາຍໃຫ້ແຕ່ຕອນນີ້ມາເລີຍວ່າ ນີ້ນະ ແມ່ນບໍ່? ກິນທຸກມື້. ມື້ໃດເປີດແລ້ວກໍຂອງຫາແມ່ມາແລ້ວໄດ໋. ອ້າວ ແມ່ມາໄປໃສ ແມ່ມາ ເປັນເດ້ ຮະ 42 ໄດ້ເນາະ. ເອົາເດີແດ່ ເອົາຄ່າຖົງຢາງນີ້. ເອີ ຖົງຢາງ 22 ແມ່ນໃນ 20 ພັນ. ເອີ ໄປຊື້ຕົວ ຊອກຫົວຢູ່ວ່າ ຂາຍໃຫ້ແຕ່ຕອນນີ້ມາກໍເປັນຫົວດຽວລະ. ມື້ອື່ນກໍເອົາໄປຊື້ມາໄວ້ກິນ. ເອີ ໃສ່ລະອັນສະຕິງສາມອັນ. ເອີ ສະຕິງສາມອັນກັບອັນເດີມໝົດແລ້ວເນາະ. ແມ່ຂ້າມໄປຫຼິ້ນມື້ບ່າຍ. ໂອ້ ແມ່ນເດີບໍ່ ຫ້າວນົວນີ້ແທ້ ຫອມ ຫອມ. ເບິ່ງເດີ ເບິ່ງຊົງຜົມໃໝ່ອອໂຕ້ເດີ ເບິ່ງຊົງຜົມໃໝ່ອອໂຕ້ ຊົງຜົມຕີເມຍ. ເພິ່ນອ່ານ ເຂົາເອີ້ນຊົງຜົມລາກໄຊນະທຸກຄົນ. ແຕ່ວ່າເປັນຫຍັງຄືວ່າເອີ້ນຊົງຜົມຕີເມຍ? ກໍຄືເມື່ອ 2 ປີກ່ອນຫັ້ນມີງານບຸນຊົນເຜົ່າມົ້ງຢູ່ຊຽງຂວາງທຸກຄົນ ລະຄົນເຮັດຊົງຜົມນີ້ແຫຼະຕີເມຍຢູ່ກາງບຸນທຸກຄົນ. ແລ້ວບັດນີ້ເຂົາກໍເລີຍເອີ້ນຊົງຜົມຕີເມຍມາເລີຍ. ເບິ່ງດູ ເຂົາຢາກ ສາວຄູນຢາກຫົວຜົມເອົາໂຕນີ້ລາກໃສ່ ໝູເປັນລາກໃສ່ຄືເຂົານີ້ນະ ມັນເປັນຄືໂຕນີ້ ເຫັນບໍ່? ນີ້ ອອໂຕ້ນີ້ຢ້ານແສງເດືອນນະທຸກຄົນ. ຮະ ເອີ ໂອເຄ ໂອເຄ ແຄ່ນີ້. ເອີ ແນ່ເກງມັນມາ. ໂອ້ ມາແລ້ວ ເດ້ ເກງບັກໃຫຍ່ໆພຸ້ນນະ ແສງເດືອນບັກໃຫຍ່ໆ. ໂອ້ ເກງມາແລ້ວ. ເອີ ທຸກຄົນ ລໍຖ້າເບິ່ງກັນເນາະ ໜ້າຈະບໍ່ເກີນປະມານ ມື້ອື່ນນີ້ໄປຊື້ເຄື່ອງມາເລີຍບໍ່? ບໍ່ຟ້າວເນາະ ປະມານ ເອົາສັ້ນມາກ່ອນ ຊາລາອູ ຈັ່ງຄ່ອຍຊິໄປຫາຊື້ເຄື່ອງມາໃສ່ເນາະທຸກຄົນເນາະ. ລໍຖ້າເບິ່ງນຳກັນເດີວ່ານ້ອງອູຊິເອົາຂອງອີ່ຫຍັງມາຂາຍຢູ່ໃນຮ້ານອີກ. ນ້ອງອູ ກໍແມ່ຈັນຈັດຮ້ານມື້ນີ້ວ່າຊິຂາຍປະມານໝ່ອງນີ້ແຫຼະທຸກຄົນ. ຖ້າເບິ່ງນຳກັນເດີທຸກຄົນເດີ. ສຳລັບວັນນີ້ລາທຸກຄົນໄປກ່ອນເດີ. ຖ້າໃຜມັກຄລິບນີ້ຢ່າລືມກົດໄລ ກົດແຊ ກົດ Subscribe ເປັນກຳລັງໃຈໃຫ້ນ້ອງອູ້ເດີ. ແລ້ວກະຢາທີ່ນ້ອງອູ້ໄປຖ່າຍຄລິບ ມັນກໍຄືເປັນ ເຂົາເອີ້ນຕົ້ນກະຕິບເຂົ້າເນາະທຸກຄົນເນາະ. ມັນຈະດີ ເອົາໄປຕົ້ມກິນແທນນ້ຳ ມັນຈະດີພວກເສັ້ນເລືອດອຸດຕັນ ປະເພດໄຂມັນ ແລ້ວກໍເປັນປະເພດເບົາຫວານ ກ່ຽວກັບເພາະ ອັນປະມານນີ້ແຫຼະທຸກຄົນ. ລາທຸກຄົນໄປກ່ອນເດີ ບາຍບາຍ.